ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ປຶກສາຫາລືກຽມສ້າງໂຮງຮຽນສາມັນສຶກສາລາວ-ຣັດເຊຍຢູ່ລາວ. ໃນວັນທີ 17 ກັນຍາ 2025 ທີ່ສຳນັກກະຊວງສຶກສາທິການ ແລະ ກິລາ, ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ໃຫ້ກຽດຕ້ອນຮັບທ່ານ ຣາຊັກ ຮານຸບ ພ້ອມດ້ວຍຄະນະຜູ້ແທນຈາກກະຊວງສຶກສາສະຫະພັນຣັດເຊຍ ທີ່ມາຢ້ຽມຢາມ ແລະ ເຮັດວຽກຮ່ວມກັບກະຊວງສຶກສາທິການ ແລະ ກິລາ ເພື່ອກະກຽມສ້າງໂຮງຮຽນສາມັນສຶກສາລາວ-ຣັດເຊຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຫົວໜ້າກົມ, ຮອງກົມ, ສະຖາບັນ ແລະ ຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມ. ໃນການຢ້ຽມຢາມຄັ້ງນີ້ ແມ່ນເພື່ອສືບຕໍ່ຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມພົບປະທາງອອນລາຍ ຄັ້ງວັນທີ 7 ກັນຍາ 2025 ທີ່ຜ່ານມາ, ໂດຍອີງຕາມຄຳເຊີນຂອງທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ເພື່ອປຶກສາຫາລືກ່ຽວກັບການກະກຽມສ້າງໂຮງຮຽນສາມັນສຶກສາລາວ-ຣັດເຊຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວາງແຜນທິດທາງຮ່ວມກັນໃຫ້ສຳເລັດຕາມຄວາມມຸ່ງຫວັງ ແລະ ຄຳໝັ້ນສັນຍາຮ່ວມກັນລະຫວ່າງສອງປະເທດ ທີ່ໄດ້ຕົກລົງທີ່ຈະສ້າງໂຮງຮຽນດັ່ງກ່າວ, ເຊິ່ງທັງສອງຝ່າຍໄດ້ປຶກສາຫາລືຮ່ວມກັນກ່ຽວກັບສະຖານທີ່ ຕ້ອງມີເນື້ອທີ່ 7,925 ເຮັກຕາ ໃນນະຄອນຫຼວງວຽງຈັນ, ສາມາດບັນຈຸນັກຮຽນໄດ້ 1,200 ຄົນ, ປຶກສາຫາລືກ່ຽວກັບການອອກແບບໂຮງຮຽນຄົບວົງຈອນ, ອາຄານຮຽນ, ການສ້າງຕຳລາການຮຽນການສອນ, ການຊ່ວຍເຫຼືອທາງດ້ານຄູສອນພາສາຣັດເຊຍ, ລວມໄປເຖິງການວາງສີລາລຶກ. ສອງຝ່າຍແມ່ນໃຫ້ຮີບຮ້ອນໃຫ້ທັນກັບເວລາສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດ ສປປ ລາວ ແລະ ສະຫະພັນຣັດເຊຍ. ພ້ອມນັ້ນ, ທັງສອງຝ່າຍຈະໄດ້ມີການໂຄສະນາເຜີຍແຜ່ໃຫ້ພໍ່ແມ່ຜູ້ປົກຄອງ ສົ່ງເສີມລູກຫຼານໃຫ້ກຽມເຂົ້າຮຽນຢູ່ໂຮງຮຽນດັ່ງກ່າວ, ພ້ອມທັງໄດ້ຮ່ວມລົງນາມເຊັນບົດບັນທຶກເຫັນດີໃນເບື້ອງຕົ້ນ. ຫຼັງຈາກນັ້ນໃນມື້ຕໍ່ມາ, ທາງຄະນະຮັບຜິດຊອບຈາກກະຊວງສຶກສາທິການ ແລະ ກິລາ ຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນກະຊວງສຶກສາສະຫະພັນຣັດເຊຍ ໄປຢ້ຽມພົບປະສະຖານທູດສະຫະພັນຣັດເຊຍປະຈຳລາວ ແລະ ໄປຢ້ຽມຢາມຕິດຕາມການຮຽນການສອນພາສາຣັດເຊຍ ຢູ່ໂຮງຮຽນ ມສ ວຽງຈັນ, ມະຫາວິທະຍາໄລແຫ່ງຊາດ, ໂຮງຮຽນສາມັນພອນສະຫວັນແຫ່ງຊາດ ແລະ ໂຮງຮຽນປະຖົມສົມບູນສາທິດນຳອີກ.